ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ກະຢູ່ກັບອ້ອມ ບໍ່ລາວອອນທົວພີ່ນ້ອງ. ຕອນນີ້ບ່າວອ້ອມກະຢູ່ບ້ານເກີດພີ່ນ້ອງ ບ້ານວັງເມົາເນາະ ເມືອງຈຳພອນ ແຂວງສະຫວັນນະເຂດ. ອັນນີ້ຢູ່ຄຸ້ມເໜືອພີ່ນ້ອງ. ອັນນີ້ກະເພິ່ນເຮັດທາງໃໝ່ເນາະ ເຮັດທາງໃໝ່ ແລ້ວກະມື້ນີ້ຟ້ອນຜີໝໍ ຟ້ອນຜີໝໍ. ນີ້ກະເປັນບັນຍາກາດໃນຍາມສາຍໆຈັກໜ້ອຍ ຕອນນີ້ກໍປະມານເກືອບ 10 ໂມງແລ້ວພີ່ນ້ອງເອີຍ. ອັນນີ້ກໍເຮັດທາງໃໝ່ພີ່ນ້ອງ ບໍ່ທັນໄດ້ແລ້ວເນາະ ກຳລັງເຮັດໄປໄດ້ເຄິ່ງໜຶ່ງ. ຟ້ອນຜີໝໍພີ່ນ້ອງ ຢູ່ທາງໃນເນາະ. ອັນນີ້ບັນຍາກາດດ້ານນອກ. ໄປເບິ່ງໂຮງຮຽນບ່ອນຂ້ອຍເຂົ້າແຕ່ກີ້ໄປບໍ່? ເອີ ໄປ. ທາງພີ້ກໍທາງໄປວັດພີ່ນ້ອງ. ພາກັນເຮັດຫຍັງເນາະ ອັນນັ້ນເນາະ. ທາງໄປວັດພີ່ນ້ອງ ວັດບ້ານວັງເມົາ. ເອີ ແຕ່ກີ້ຂ້ອຍກໍເຂົ້າໂຮງຮຽນຢູ່ນີ້. ຕອນຂ້ອຍເຂົ້າມັນຍັງເປັນໄຮ່ນາ ໄຮ່ນາຢູ່ໄດ໋ຫວ່າງນີ້ຫະ. ເອີ ເອີ ໄຮ່ນາ ມັນບໍ່ໄດ້ມີຄອງໃນນີ້ຫະ. ມີໄດ໋ແຕ່ກີ້ເນາະ ແຕ່ກີ້ບໍ່ມີ ມັນບໍ່ມີ. ເອີ ມີ ຕອນປານນີ້ກໍມີແຫຼະ. ມາ ມາ ມາຍ່າງເທິງພີ້ນະ. ມີນ້ຳ ມີນ້ຳແລ້ວ ແຕ່ກີ້ມັນບໍ່ໄດ້ມີໄດ໋ ຕອນຂ້ອຍຢູ່ຫະ. ນີ້ຕົ້ນໝາກຄໍ້ພີ່ນ້ອງ ພາໄປເບິ່ງໂຮງຮຽນໃນຊົນນະບົດເມືອງລາວພີ່ນ້ອງ. ໂຮງຮຽນທີ່ບ່າວອ້ອມເຂົ້າແຕ່ກີ້ ຫ້ອງ ປ.1 ປ.2 ນີ້ແຫຼະ. ປ.2 ປ.3 ຮອດ ປ. ໃດແມັກກີ້? ຮອດຫ້ອງ ປ. ໃດໂຮງຮຽນນີ້ຫະ? ປ.1 ແລ້ວກໍ ປ. ຫຍັງ ປ.2 ປ.3 ບໍ? ເອີ ເຫັນບໍ່? ໜອງ ມີເປັດ ງົວ ທຳມະຊາດແບບບ້ານໆ ພີ່ນ້ອງເອີຍ. ທາງພີ້ກໍເປັນເຊ ທາງພີ້ ເອີ ທາງພີ້ກໍເປັນເຊ. ພາໄປເບິ່ງໂຮງຮຽນ. ເຈົ້າເຂົ້າຫ້ອງໃດເຈົ້າຫະ? ຮະ? ແມັກກີ້ ເຈົ້າເຂົ້າຫ້ອງໃດ? ຍ່າງກ່ອນ ຍ່າງກ່ອນ ຍ່າງກ່ອນຂ້ອຍດູ. ເອີ ພາໄປ ໃຫ້ນັກຮຽນພາໄປ. ແຕ່ກີ້ຂ້ອຍເຂົ້າ ຕອນຂ້ອຍຊ່ຳເຈົ້າ ຂ້ອຍກໍເຂົ້າຢູ່ໃນນີ້ແຫຼະ. ແຕ່ກີ້ມັນຍັງບໍ່ໄດ້ມີຄອງນ້ຳໃດ໋ ຕອນຂ້ອຍເຂົ້າຫະ. ຈະຢູ່ຫ້ອງອະນຸບານວະ? ມັນເຂົ້າໄດ້ຢູ່ວະປະຕູນີ້? ເອີ ບໍ່ໄດ້ລັອກລະວະ? ພາມາເບິ່ງໂຮງຮຽນພີ່ນ້ອງ. ອັນນີ້ກໍເປັນເຂົ້ານາແຊງເນາະ ເຂົ້ານາແຊງ ເຂົ້ານາປັງ. ເບິ່ງໂຮງຮຽນໃນຊົນນະບົດເມືອງລາວວ່າຊິເປັນຈັ່ງໃດພີ່ນ້ອງ. ໂອ້ ເຂົ້າກໍງາມເນາະ. ນີ້ເຂົ້າເຂົາເຈົ້ານີ້ ເອີ ໄດ້ເຂົ້ານີ້ບໍ່? ເຂົ້ານີ້ກໍໄດ້. ດຽວຂ້ອຍເຂົ້າ ຍ່າງກ່ອນ ແລ້ວຂ້ອຍເບິ່ງປ້າຍທາງໜ້າກ່ອນ. ປ້າຍໂຮງຮຽນພີ່ນ້ອງ. ຕອນບ່າວອ້ອມເຂົ້າຕະກີ້ກໍບໍ່ທັນໄດ້ມີດອກອັນນີ້ຫະ. ປ້າຍຊື່ກໍຍັງບໍ່ມີ ຮົ້ວກໍຍັງບໍ່ໄດ້ເປັນແບບນີ້ພີ່ນ້ອງ. ຮົ້ວກໍເປັນຮົ້ວໄມ້ເນາະຕະກີ້. ນີ້ ໂຮງຮຽນປະຖົມສົມບູນວັງເມົາ ຄວາມຫວັງຂອງເດັກນ້ອຍລາວຊາວບ້ານນາ. ສະມາຄົມຝຣັ່ງເສດສ້ອມແປງໂຮງຮຽນກັບຊາວບ້ານ ບ້ານວັງເມົາ. ນີ້ພີ່ນ້ອງ ປ້າຍ ກໍຄືຝຣັ່ງມາຊ່ອຍເນາະພີ່ນ້ອງ ສ້ອມແຊມໂຮງຮຽນນັ້ນແຫຼະເນາະ. ນີ້ ອັນນີ້ຄືໂຮງຮຽນບ້ານວັງເມົາພີ່ນ້ອງ ບ້ານວັງເມົາ ເມືອງຈຳພອນ ແຂວງສະຫວັນນະເຂດ. ໂຮງຮຽນທີ່ບ່າວອ້ອມຮຽນແຕ່ກີ້ພີ່ນ້ອງ ແຕ່ຍັງນ້ອຍໆ. ຕອນທີ່ບ່າວອ້ອມຮຽນນະ ມີຮອດຫ້ອງ ປ.1 ປ.2 ປ.3 ເນາະ. ອັນນີ້ຫະ ຄູ່ມື້ນີ້ບໍ່ຮູ້ວ່າຮອດຫ້ອງໃດແດ່ ຈັກໜ້ອຍກໍບ່າວອ້ອມກໍຊິພາເຂົ້າໄປເບິ່ງເນາະ. ທາງໄປທາງນີ້ກໍຊິໄປອີກໝູ່ບ້ານໜຶ່ງເດີພີ່ນ້ອງເດີ ໄປອີກບ້ານສະຄຶນເນາະ ໄປທາງນີ້ໄປທາງບ້ານສະຄຶນ. ອັນນີ້ຄືທາງຍ່າງລັດປ່າລັດດົງໄປນີ້ແຫຼະ. ພາເບິ່ງເຂົ້າຈັກໜ້ອຍ ຈັກຊິພາເຂົ້າໄປເບິ່ງໂຮງຮຽນ. ນີ້ ໂອ້ ເຂົ້າກໍງາມເດີ ເຂົ້ານາແຊງພີ່ນ້ອງເອີຍ ບັກງາມໆໜຶ່ງ. ນີ້ ອັນນີ້ຄືບ້ານວັງເມົາພີ່ນ້ອງ ພາເບິ່ງບັນຍາກາດບ້ານເກີດເມືອງນອນຂອງບ່າວອ້ອມເອງນີ້ແຫຼະ. ພາເບິ່ງໂຮງຮຽນຕັ້ງແຕ່ທີ່ເຮົາຮຽນແຕ່ຕອນຍັງນ້ອຍໆເນາະ. ນີ້ ໂຮງຮຽນປະຖົມສົມບູນວັງເມົາ. ນີ້ກະ ອັນນີ້ກະຕົ້ນໝາກຍົມໜ້າບ້ານ. ອັນນີ້ກໍໂຮງຮຽນກັບບ້ານກໍບໍ່ໄກປານໃດດອກພີ່ນ້ອງ ປະມານ 500 ເມັດນີ້ແຫຼະເນາະ. ນີ້ແນມເຫັນຮອດຫຼັງຄາບ້ານນີ້ແຫຼະ ແນມເຫັນຫຼັງຄາບ້ານ. ເດັກນ້ອຍກໍພາກັນຍ່າງມາ ສ່ວນຫຼາຍກໍເນັ້ນຍ່າງມາພີ່ນ້ອງ ຍ່າງມາເຂົ້າໂຮງຮຽນເນາະ. ບ້ານນອກບ້ານນາ ວິຖີຊີວິດແບບບ້ານໆ ເຮັດໄຮ່ເຮັດນາພີ່ນ້ອງ. ພາເຂົ້າໄປເບິ່ງທາງໃນວ່າ ມີຮອດຫ້ອງ ປໍ ໃດແດ່ເລີຍ ມີຮອດຫ້ອງຫຍັງ ຕອນທີ່ບ່າວອອມຢູ່ຫ້ອງ ປ.5 ເອີຍ ບໍ່ແມ່ນ ຫ້ອງ ປ.3. ປະ ພາໄປເບິ່ງດູ ຮອດຫ້ອງໃດແຫຼະ ມີຮອດຫ້ອງໃດແດ່. ປະ ໂອ້ ມີຫ້ອງນ້ຳພ້ອມບໍ? ໄປເບິ່ງຫ້ອງນ້ຳກ່ອນ. ໂອ້ ມີຫ້ອງນ້ຳ ຕອນທີ່ບ່າວອອມຮຽນແຕ່ກີ້ ບໍ່ທັນໄດ້ມີຮອດຫ້ອງນ້ຳເດ້ພີ່ນ້ອງເອີຍ. ຕອນຂ້ອຍເຂົ້າແຕ່ກີ້ ຫ້ອງນ້ຳບໍ່ໄດ້ມີໃດ ເຂົາໄປຂາຍຢູ່ປ່າພຸ້ນໃດແມ່ກີ້ເອີຍ. ນີ້ຫ້ອງນ້ຳ ຫ້ອງນ້ຳຢ່າງດີເລີຍ ມີສອງຫ້ອງ ສອງຫ້ອງບໍ່ແມ່ກີ້? ນີ້ຫ້ອງນ້ຳໂຮງຮຽນ ຫ້ອງນ້ຳໂຮງຮຽນພີ່ນ້ອງ ສະອາດຢູ່. ນີ້ຫ້ອງນີ້ ຫ້ອງນ້ຳເດັກໆ. ຫ້ອງນີ້ບໍ່ຄ່ອຍໄດ້ໃຊ້ມັນເນາະ ໃຊ້ຢູ່ ແມ່ຄູໃຊ້. ນີ້ຫ້ອງແມ່ຄູເນາະ. ເດັກນ້ອຍ ນັກຮຽນກໍໃຊ້ນຳ ນັກຮຽນໃຊ້ຫ້ອງນີ້ສ່ວນຫຼາຍ ນັກຮຽນໃຊ້ຫ້ອງນີ້ນຳ. ໃຊ້ນຳບໍ? ຈະໃຊ້ຫ້ອງໃດໃຊ້. ຮຽນມາເບິ່ງຫ້ອງ ເອົາເບິ່ງຫ້ອງ ເອົາເບິ່ງຫ້ອງຮຽນ. ມີຕົ້ນໄມ້ຢູ່ພີ່ນ້ອງ ປູກຕົ້ນໄມ້ ຕົ້ນໝາກມ່ວງເນາະ ໝາກມ່ວງກໍກຳລັງເປັນເດ້ ຮົ່ມລື່ນຢູ່. ໂອ້ ເມື່ອຍບໍ່ອັນນະຮະ? ມັນລົມ ເມື່ອຍ ນັ່ງຖ້າຢູ່ຫັ້ນແລ້ວ. ນີ້ ອັນນີ້ຫ້ອງ ຫ້ອງ ປ.1 ບໍ? ໄຂໄດ້ບໍ? ແນ່ນອນເວີຍ. ອັນນີ້ຫ້ອງ ປ.2 ອັນນີ້ຫ້ອງ ປ.1. ມີຫ້ອງດຽວກັນບໍ? ແມ່ນ ອັນນີ້ຫ້ອງອະນຸບານ ຫ້ອງ ປ.1 ຫ້ອງ ປ.1 ເຄິ່ງໜຶ່ງ ແລ້ວກໍ ປ.2 ເຄິ່ງໜຶ່ງ. ອະນຸບານໜຶ່ງ ອະນຸບານແດ່ ປ.1 ປ.2 ຢູ່ລວມກັນເລີຍ. ໂອ້ ສາມຫ້ອງຢູ່ບ່ອນດຽວພີ່ນ້ອງ. ນີ້ເຄື່ອງຂອງປຶ້ມສໍກໍຍັງຢູ່ຄົບ. ມື້ນີ້ເປັນວັນອາທິດ ໂຮງຮຽນປິດພີ່ນ້ອງ. ຮຽນປິດ. ພາມາເບິ່ງບັນຍາກາດໃນໂຮງຮຽນເນາະ. ປິດເຂົ້າແມ່ກີ້ ປິດເຂົ້າ ປິດປະຕູເຂົ້າ. ໄປເບິ່ງພຸ້ນລະໄປ ໄປ ເອົາຊຸດມາ ເລາະໄປເບິ່ງ ພາເບິ່ງພາທົວພີ່ນ້ອງເອີຍ ພາທົວຄົບສູດ. ມີຫຍັງຫ້ອງນີ້? ມີຫຍັງຫ້ອງນີ້? ຫ້ອງນີ້ ຫ້ອງເກັບຂອງບໍ? ຫ້ອງວ່າງ ຍັງບໍ່ໄດ້ເກັບ. ຫ້ອງວ່າງເລີຍ. ໄປ ປິດໄວ້ ເລາະໄປ. ຫ້ອງສຸດທ້າຍ ຫ້ອງສຸດທ້າຍ. ປ.4 ບວກ ປ.5 ອັນນີ້. ປ.4 ປ.5 ປ.4 ປ.5 ປ.4 ປ.5 ປ ຈັກຄົນ? ມີນ້ຳກິນພີ່ນ້ອງ ມີນ້ຳດື່ມ. ພຸ້ນນ້ຳດື່ມ ມີນ້ຳດື່ມ ມີນ້ຳດື່ມ ແຕ່ບໍ່ມີພັດລົມເນາະ. ບໍ່ໄດ້ພັດລົມ. ມີພັດລົມເນາະ. ມີພັດລົມໃຫຍ່ ຫ້ອງນັ້ນກໍມີ. ມີນ້ຳດື່ມ ມີພັດລົມພີ່ນ້ອງ. ບັດຮຽນກໍເປີດປະຕູອອກເນາະ. ເປີດປະຕູປ່ອງຢ້ຽມອອກ ມັນກໍແຈ້ງເນາະ. ໂອເຄ ນີ້ແຫຼະກະດານພີ່ນ້ອງ ຂຽນສໍຂາວ. ແມ່ນກະດານຂອງ ປ.3 ຫາກໍຊື້ມາໃໝ່ ສາມກະດານພຸ້ນ. ຫາກໍຊື້ມາໃໝ່ ກະດານຂອງ ປ.3. ທາງນີ້ເດ້ສະ ຫ້ອງທາງນີ້ເດ້. ຫ້ອງການນັ້ນນະ ຫ້ອງການບໍ? ພາໄປເບິ່ງຫ້ອງການ ຫ້ອງການ ແລ້ວກໍມີແທັງນ້ຳພ້ອມ. ໂອ້ ຈະເລີນກວ່າຕອນທີ່ບ່າວອອມຮຽນຕະກີ້ອັນນີ້. ອ້າວ ບໍ່ເຄີຍ ຂ້ອຍຮຽນຕະກີ້ບໍ່ໄດ້ມີໄດ໋ແບບນີ້ຫະ. ບັກອັນນັ້ນບໍ່ ບັກອັນນັ້ນ ບີມມັນ ບີມນ້ອຍເມື່ອຍ ເມື່ອຍຍ່າງ. ບັກບີມບໍ່ໄດ້ເຂົ້ານະ ເຂົ້າຢູ່ສະຫວັນໂຫ. ບໍ່ເປີດກໍໄດ້. ບໍ່ເປີດກໍໄດ້ ເຫັນແຫຼະ ສອງຫ້ອງແຫຼະ ມາເບິ່ງບັນຍາກາດຊື່ໆ. ອັນນີ້ກໍເປັນດົງ. ຢ່າບັງ ຢ່າບັງແຕນເດີ. ໃສ? ຫັ້ນ ນີ້ຫາງູນະ. ບໍ່ ມີແຕນບໍ່? ອັນນີ້ແທັງນ້ຳພີ່ນ້ອງ ແທັງນ້ຳເນາະ. ນີ້ກໍເປັນປ່າເປັນດົງເລີຍພີ່ນ້ອງ ກໍຢູ່ໃກ້ປ່າໃກ້ດົງແບບນີ້ແຫຼະ. ກໍມີຕົ້ນໝາກຍົມ ຕົ້ນໝາກຍົມ ແລ້ວກໍຕົ້ນຊຳສາ. ໂອ້ ຕົ້ນມະມ່ວງ ໂອ້ ກໍມີ ຕົ້ນໝາກມ່ວງ ຕົ້ນໝາກມ່ວງບັກຫຼາຍໜຶ່ງເນາະ. ໄປເບິ່ງຫຼັກທຸງ ຈະຮ້ອງໄດ້ບໍ່ເພງຊາດລາວຫະ? ອັນນີ້ຊິເຮັດຫຍັງແມ່ກີ້ນີ້? ແມ່ກີ້ເຮັດຫຍັງ? ຕັກດິນ ຕັກດິນໃສ່ປູກບໍ? ບໍ່ເອົາລົງມາກັບດິນ. ມີເສື້ອຂາວເພິ່ນ. ຕົ້ນຊຳສາພີ່ນ້ອງ. ມີເສື້ອຂາວພີ່ນ້ອງ. ຈັກຂອງໃຜລະ. ມີຄົນປ້າເສື້ອຂາວນຳ. ຮົ່ມດີຢູ່. ສະອອນແຕ່ເຂົ້ານີ້ນະພີ່ນ້ອງເອີຍ ເຂົ້າກໍງາມເນາະ. ຮົ່ມດີໆ ພາເບິ່ງທຸກຊອກທຸກມຸມເລີຍພີ່ນ້ອງມື້ນີ້. ນີ້ ອັນນີ້ກໍຊິເປັນຄອງນ້ຳ ເອົາໄວ້ໃຊ້ຍາມແລ້ງ ສຳລັບເຮັດເຂົ້ານາແຊງ ເຂົ້ານາປັງພີ່ນ້ອງ. ອັນນີ້ກໍຕົ້ນຫຍັງ ຕົ້ນຍາງ. ເຂົາເຄີຍຈັບປາໃນນີ້ໄດ້. ມີປາບໍ່? ມີບໍ່ປາ? ຮະ ມີປາບໍ່ຕະກີ້ຫະ? ເຄີຍມີປາ ເຄີຍຈັບປາບໍ່? ນີ້ ບັນຍາກາດພາຍໃນໂຮງຮຽນພີ່ນ້ອງ ໂຮງຮຽນປະຖົມສົມບູນ ທີ່ບ່າວອອມເຄີຍຮຽນແຕ່ກີ້. ຕອນທີ່ບ່າວອອມຮຽນນະ ມີຫ້ອງ ປ.1 ປ.2 ປ.3 ເນາະ ປ.5 ເອີຍ ປ.3 ແລ້ວກໍ ປ.4 ປ.5 ກໍໄປເຂົ້າຢູ່ບ້ານລຳບອງເນາະ. ອັນນີ້ກໍຄືໂຮງຮຽນບ້ານວັງເມົາ ພາຍໃນໂຮງຮຽນພີ່ນ້ອງ. ມື້ນີ້ກໍພາມາເບິ່ງບັນຍາກາດ ຄິດຮອດບັນຍາກາດເກົ່າໆ ກໍເລີຍພາມາເບິ່ງ. ອັນນີ້ຄືເສົາທຸງພີ່ນ້ອງ. ມີກະປູບໍ່? ກະຢ່າມັນ. ບໍ່ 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 ຢ່າໄປຈັບມັນໄດ໋ ປ່ອຍມັນໂລດ. ບັນຍາກາດພາຍໃນໂຮງຮຽນ ມີງົວນ້ອຍເຂົ້າມາພ້ອມພີ່ນ້ອງ. ມື້ນີ້ກໍພາມາເກັບບັນຍາກາດເນາະ ເບິ່ງໃນລອບໆ ວ່າບັນຍາກາດທີ່ບ່ອນທີ່ວ່າ ໃນໂຮງຮຽນທີ່ເຮົາເຄີຍຮຽນວ່າເປັນຈັ່ງໃດແຕ່ກີ້ເນາະ. ກໍຊິປະມານນີ້ແຫຼະພີ່ນ້ອງ. ມາເກັບບັນຍາກາດໃຫ້ໄດ້ເບິ່ງໄດ້ເຫັນນຳກັນເນາະ. ຫຼາຍໆຄົນກໍອາດຊິບໍ່ທັນໄດ້ເຄີຍເຫັນໂຮງຮຽນບ້ານວັງເມົາ ຫຼືວ່າຫຼາຍໆຄົນກໍບໍ່ທັນໄດ້ຮັບຮູ້ວ່າແຕ່ກີ້ບ່າວອອມຮຽນຢູ່ໃສເນາະ. ກໍຄືບ່າວອອມຮຽນຢູ່ນີ້ແຫຼະພີ່ນ້ອງ ໂຮງຮຽນນີ້ແຫຼະເນາະ. ຫ້ອງ ປ.1 ປ.2 ປ.3 ເນາະ. ຫ້ອງ ປ.4 ປ.5 ກໍຄືໄປຮຽນອີກໝູ່ບ້ານໜຶ່ງພີ່ນ້ອງ. ກໍຄືເຮົາຍ່າງໄປຮຽນອີກໝູ່ບ້ານໜຶ່ງເນາະ. ອັນນີ້ຄືບັນຍາກາດລອບໆ. ຂອບຄຸນທຸກຄົນທີ່ຮັບເບິ່ງຮັບຊົມພີ່ນ້ອງ ພາມາເບິ່ງບັນຍາກາດລອບໆ ພາຍໃນໂຮງຮຽນເນາະ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ແຫຼະພີ່ນ້ອງ. ຂອບຄຸນທຸກຄົນທີ່ຮັບເບິ່ງຮັບຊົມ. ພໍ້ກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີ.